ກ່ອງຂອງຈາກແມ່ມາອີກແລ້ວຈ້າທຸກຄົນ. ເອີ ເມຍ ເຮົາກໍແຕ່ງງານຢູ່ນຳກັນດົນແລ້ວເດ້ ເປັນຫຍັງເຮົາຄືຍັງບໍ່ທັນມີລູກຄືຄົນອື່ນຈັກເທື່ອວະ? ຍັງບໍ່ມີຫັ້ນແຫຼະ ດີແລ້ວ. ດີແນວໃດ? ເບິ່ງໝູ່ເຮົາແມ້ ມີລູກຈົນໃຫຍ່ໝົດແລ້ວ ບັດເຮົາເດ ຢູ່ນຳກັນແຕ່ດົນ ຍັງບໍ່ທັນມີປານນີ້. ຟ້າວເອົາຫັ້ນແຫຼະ ດີແລ້ວ. ເຈົ້າເບິ່ງດູເສດຖະກິດດຽວນີ້ນະ ເຂົ້າປາອີ່ຫຍັງກະແພງ ແຖມຕອນນີ້ເຮົາກະຍັງເຊົ່າຫ້ອງຢູ່. ເອີ ທີ່ເຈົ້າເວົ້າມາກະແມ່ນຢູ່ ແຕ່ອັນນີ້ຂ້ອຍເຫັນໝູ່ແຕ່ລະຄົນເຂົາມີລູກມີຫຼານໝົດແລ້ວ ຂ້ອຍເຫັນ ຂ້ອຍກະຢາກມີຄືໝູ່ຫັ້ນລະ. ກ່ອນຈະຢາກມີຄືໝູ່ ເຈົ້າກະເບິ່ງສະພາບສະຖານະຂອງເຮົາຕອນນີ້ເບິ່ງກ່ອນແມ້ ວ່າສົມຄວນມີຄືໝູ່ບໍ່? ຖ້າມີແລ້ວເຮົາມີເວລາເບິ່ງບໍ່? ເປັນຫຍັງເຮົາຕ້ອງຖ້າຄວາມພ້ອມແດ່? ໝູ່ຄູ່ເຂົາແຕ່ງງານບໍ່ພໍເທົ່າໃດເດືອນ ເຂົາກະຖືພາມີລູກໝົດແລ້ວ ແລ້ວເປັນຫຍັງເຮົາຈຶ່ງລໍຖ້າຄວາມພ້ອມແດ່? ແລ້ວອີກດົນປານໃດເຈົ້າຈຶ່ງຈະພ້ອມຫັ້ນນະ? ເອີ ຂ້ອຍເຂົ້າໃຈວ່າເຈົ້າຢາກມີລູກຫັ້ນນະ ຂ້ອຍກະຢາກມີຄືກັນ. ເຈົ້າລອງເບິ່ງດູ ລຳພັງຄ່າຫ້ອງ ຄ່ານ້ຳ ຄ່າໄຟ ຕອນນີ້ກະຍັງຊິບໍ່ພໍຈ່າຍແລ້ວ. ຖ້າມີລູກຂຶ້ນມາ ຄ່າໃຊ້ຈ່າຍຂອງເຮົາກະແຮ່ງຫຼາຍຂຶ້ນອີກກວ່າເກົ່າລະບໍ? ເລື່ອງເງິນຄຳຫັ້ນມັນບໍ່ຍາກດອກ. ຖ້າມີແທ້ ຂ້ອຍກໍຈະໄປຊອກວຽກເຮັດຫຼາຍໆ ເພື່ອຈະໄດ້ມີເງິນເກັບໄວ້ລ້ຽງລູກຂອງເຮົາ. ຖ້າການມີລູກແລ້ວ ມັນເຮັດໃຫ້ອີກຝ່າຍຕ້ອງເຮັດວຽກໜັກ, ຂ້ອຍວ່າບໍ່ມີດີກວ່າ. ໄວ້ພ້ອມແລ້ວຈຶ່ງຄ່ອຍມີກະໄດ້. ຄຳກະບໍ່ຟ້າວ ສອງຄຳກະບໍ່ພ້ອມ ແລະອີກດົນປານໃດຈຶ່ງຈະພ້ອມຫັ້ນນະ? ຈັກໜ້ອຍກະເຖົ້າແກ່ ບໍ່ມີແຮງເຮັດ ປະຈຳເດືອນເຈົ້າກໍຈະໝົດ ກະແຮງບໍ່ມີເລີຍບາດນີ້. ເອີ ຖ້າບໍ່ມີເລີຍກະບໍ່ເປັນຫຍັງດອກ ເສດຖະກິດແບບນີ້. ຂ້ອຍກະບໍ່ໄດ້ຢາກມີປານໃດດອກ ລຳພັງເຮົາສອງຄົນນີ້ກະລຳບາກພໍແຮງແລ້ວ. ຖ້າມີລູກເກີດມາ ຕ້ອງພາລູກລຳບາກ ເຮົາກໍຈະເປັນທຸກໄປອີກ. ໂອເຄ. ມັນກະຊິເປັນຫຍັງ ໝູ່ຄູ່ເຮົາກະຢູ່ບ້ານເຮັດໄຮ່ເຮັດນາ ເຂົາກະຍັງມີໄດ້ຮອດສອງສາມຄົນ. ກະແມ່ນຢູ່ ເຂົາຢູ່ບ້ານເຮັດໄຮ່ເຮັດນາ ແຕ່ກະຍັງລ້ຽງລູກໄດ້. ແຕ່ເຈົ້າຄິດເບິ່ງແມ້ ວ່າເຂົາຢູ່ບ້ານ ເຂົາໄດ້ເຊົ່າເຮືອນຢູ່ຄືເຮົາບໍ່? ເຂົ້ານ້ຳຊາມປາອັນໃດຕ່າງໆ ເຂົາໄດ້ຊື້ໄດ້ເຊົ່າຄືເຮົາບໍ່? Nice. ເອີ ເຈົ້າເວົ້າມາກະມີເຫດຜົນໄດ໋ເນາະ. ເຖິງວ່າໝູ່ຄູ່ຢູ່ບ້ານເຮັດໄຮ່ເຮັດນາ ແຕ່ກະຍັງລ້ຽງລູກ. ຂ້ອຍລືມຄິດເລີຍວ່າເຂົາເຈົ້າຢູ່ບ້ານ ເຂົາບໍ່ໄດ້ເຊົ່າ ເຂົາບໍ່ໄດ້ຊື້ອີ່ຫຍັງຄືເຮົາເນາະ. ແມ່ນແລ້ວ ບໍ່ແມ່ນວ່າຂ້ອຍບໍ່ຢາກມີ ພຽງແຕ່ວ່າຂ້ອຍບໍ່ຢາກໃຫ້ລູກເກີດມາລຳບາກໃນຍຸກເສດຖະກິດແບບນີ້. ຊັ້ນກໍບໍ່ເປັນຫຍັງ ຂ້ອຍກໍພໍເຂົ້າໃຈແລ້ວແຫຼະ. ໄວ້ພ້ອມມື້ໃດ ແລ້ວເຮົາຄ່ອຍເອົາກໍໄດ້. ໂອເຄ. ໂດຍ ເຖິງຕອນນີ້ເຮົາຈະຍັງບໍ່ທັນມີ ແຕ່ກໍບໍ່ໄດ້ໝາຍຄວາມວ່າຈະບໍ່ມີເລີຍ. ໄວ້ເສດຖະກິດດີຂຶ້ນກວ່ານີ້ ແລ້ວເຮົາຄ່ອຍມີເນາະ. ຄັນຊັ້ນກໍໄດ້. ໄວ້ເສດຖະກິດດີກວ່ານີ້ແລ້ວຄ່ອຍມີກໍໄດ້ຊັ້ນນະ. ໂອເຄ ຂ້ອຍຈະມີໃຫ້ເມື່ອຕອນຂ້ອຍພ້ອມ. ວ້າວ. ຂອບໃຈເດີທີ່ເຂົ້າໃຈຂ້ອຍ.